ຖ້າຄິດໄດ້ເລີ່ມຕັ້ງແຕ່ມື້ນັ້ນເນາະ, ຂ້ອຍຄືຊິປ່ຽນໄປຫຼາຍກວ່ານີ້. ຫຼາຍຄົນເຄີຍຄິດວ່າຕອນນັ້ນເນາະ, ຕອນທີ່ເຮົາຍັງຮຽນຫັ້ນນະ, ເຮົາຄືບໍ່ເຮັດຈັ່ງຊັ້ນເນາະ, ຫຼືວ່າຕອນຍັງນ້ອຍນະ, ເຮົາຄືບໍ່ເລີ່ມເຮັດຕັ້ງແຕ່ມື້ນັ້ນເນາະ. ແລ້ວມາຄິດຕອນນີ້ມັນກໍສາຍໄປແລ້ວເນາະ. ຕົວຢ່າງ ຖ້າເຈົ້າເປັນຄົນທີ່ເຂົ້າໄປອາຍຸຕອນ 30 ປາຍປີ 40 ແລ້ວເນາະ, ແລ້ວເຈົ້າມາເບິ່ງຕົວເອງເນາະ ຕອນອາຍຸຍັງສາວ ຍັງ 10 ປາຍປີຕອນນັ້ນນະ ວ່າ ຂ້ອຍຄືບໍ່ເລີ່ມເຮັດຕັ້ງແຕ່ມື້ນັ້ນເນາະ, ທັງທີ່ຄົນອື່ນເຮັດຫັ້ນນະ ເຂົາເຈົ້າກະສຳເລັດໃນຮູບແບບເສັ້ນທາງຂອງ ຕາມຄວາມຄິດຂອງເຮົາທີ່ຄິດໄວ້ນະ. ຄືວ່າມັນເປັນໄປໄດ້ເນາະ, ມັນຄືງ່າຍເນາະ. ແລ້ວເຮົາກໍຄິດເສຍດາຍເນາະ ໃນເມື່ອເຮົາອາຍຸຫຼາຍຂຶ້ນແລ້ວ, ເຮົາມາຢູ່ປັດຈຸບັນແລ້ວນະ. ແຕ່ວ່າຄວາມຄິດທີ່ເຮົາຄິດໄປແບບນັ້ນເນາະ ຫຼືວ່າເຮົາເບິ່ງຄົນອື່ນໃນຕອນນີ້ນະ ກ້າວໄປຮອດຈຸດນັ້ນໃນຕອນນີ້ນະ ມັນກະບໍ່ໄດ້ງ່າຍເນາະ. ມັນຕ້ອງຜ່ານຄວາມຫຍຸ້ງຍາກ, ຜ່ານອຸປະສັກບັນຫາຕ່າງໆເນາະ, ເຂົາເຈົ້າຈຶ່ງມາຢູ່ຈຸດນີ້ໄດ້ເນາະ. ແຕ່ຖ້າເຮົາຢາກໃຫ້ຕົວເອງກັບໄປຢູ່ໃນຈຸດນັ້ນເດ, ເຮົາຈະເຮັດແນວໃດ? ກໍຄືເຮົາຕ້ອງກັບມາທີ່ປັດຈຸບັນເນາະ. ເຮົາຈະເລີ່ມເຮັດໃຫ້ຕົວເອງດີແບບໃດ, ເຕີບໂຕແບບໃດເນາະ. ຢາກຈະໃຫ້ຕົວເອງນີ້ມີຊີວິດແບບໃດ, ມີຄວາມສຸກ ຫຼືວ່າຕ້ອງການຫຍັງກັນແທ້ເນາະ. ເຮົາຄິດພາບໄວ້ກ່ອນເລີຍ ຕອນອະນາຄົດ, ຕອນອາຍຸ ຕອນເຮົາເປັນພໍ່ແມ່ຄົນ ຫຼືວ່າຕອນເຖົ້າພຸ້ນແຫຼະເນາະ, ຕອນເຮົາກະສຽນພຸ້ນເນາະ, ເຮົາຕ້ອງຄິດວ່າເຮົາຢາກໃຊ້ຊີວິດແບບໃດເນາະ, ແລ້ວເຮົາມາເລີ່ມໂຟກັສຕັ້ງປັດຈຸບັນນີ້, ມາເລີ່ມສ້າງແຕ່ປັດຈຸບັນນີ້ເນາະ. ເຮົາບໍ່ຕ້ອງຢ້ານວ່າ ເຮົາຈະສ້າງ ຫຼືວ່າເຮົາລົງມືນະ ເຮັດແລ້ວຫັ້ນນະ ມັນຈະບໍ່ໄດ້ຜົນເນາະ. ຂໍແຕ່ເຮົາລົງມືເນາະ, ເຮົາໄດ້ລອງກັບມັນເນາະ, ເຮົາໄດ້ສຳຜັດກັບມັນ ແລ້ວເຮົາຈະໄດ້ຮຽນຮູ້ເນາະ. ຖ້າເຮົາຮຽນຮູ້ ຫຼືວ່າເຮົາໄດ້ລອງກັບມັນແລ້ວ ເຮົາຈະຮູ້ວ່າສິ່ງນັ້ນນະ ເຮົາມີຄວາມສຸກແທ້ບໍ່ ຫຼືວ່າເຮົາເຮັດແລ້ວເຮົາອາດຈະບໍ່ຢາກເຮັດແດ່ເນາະ. ອັນນີ້ເຮົາກໍຄ່ອຍປັບປ່ຽນວິທີການເນາະ ກໍໄດ້ເນາະ, ຫຼືວ່າເຮົາຈະລອງເຮັດຫຼາຍສິ່ງຫຼາຍຢ່າງເນາະ. ຖ້າຕົວໃດເຮົາມັກເນາະ ເຮົາກໍເຮັດຕໍ່ໄປ, ຖ້າຕົວໃດເຮົາບໍ່ມັກ ເຮົາກໍບໍ່ຕ້ອງເຮັດ. ຂໍແຕ່ເຮົາໄດ້ລອງ ແລະ ເຮົາຈະບໍ່ເສຍໃຈຕອນອາຍຸ ຕອນເຖົ້າພຸ້ນແຫຼະເນາະ, ເຮົາຈະບໍ່ໄດ້ເສຍໃຈເລີຍ ຫຼືວ່າຕອນອາຍຸຫຼາຍຂຶ້ນເນາະ. ກໍເຫັນຫຼາຍໆຄົນທີ່ຕອນອາຍຸຫຼາຍໆເນາະ ເຂົາເຈົ້າມັກຈະບອກນ້ອງໆຢູ່ອາຍຸຕອນ 20 ປາຍປີ 10 ປາຍປີ Gen Z ເນາະ, ກໍຢາກໃຫ້ຄົນ Gen Z ເນາະ ເລີ່ມເລີຍເນາະ, ເລີ່ມເຮັດເລີຍ, ເລີ່ມໂຟກັສ, ເລີ່ມຄົ້ນຫາຕົວເອງເລີຍເນາະ. ເຮັດແນວໃດເພື່ອໃຫ້ຄົ້ນຫາຕົວເອງໃຫ້ພົບເນາະ, ໃຫ້ພໍ້ເນາະ. ຖ້າເຮົາຮູ້ຄວາມໝາຍຂອງຕົວເອງແລ້ວເນາະ, ຄວາມຕ້ອງການຂອງຕົວເອງແລ້ວນະ, ເຮົາຈະລົງມືເຮັດກັບສິ່ງນັ້ນເລີຍເນາະ ແລະ ພະຍາຍາມຮຽນຮູ້ ແລະ ຫາປະສົບການຈາກມັນເນາະ. ເພາະວ່າຖ້າເຮົາຢູ່ມື້ນີ້ເນາະ, ກໍລະນີມື້ອື່ນເຮົາບໍ່ໄດ້ຕື່ນຂຶ້ນມານະ, ເຮົາຈະໂຄດເສຍໃຈທີ່ເຮົາບໍ່ໄດ້ເຮັດເນາະ, ຫຼືວ່າເຮົາຈະເຈັບປ່ວຍຈັ່ງຊີ້ເນາະ, ເຮົາຈະເສຍໃຈເລີຍຖ້າເຮົາບໍ່ໄດ້ເຮັດເນາະ. ເຮົາຕ້ອງເລີ່ມຕັ້ງແຕ່ມື້ນີ້ເນາະ. ເດັກ Gen Z ສະໄໝນີ້ເນາະ ໃຫ້ເລີ່ມຕົ້ນເລີຍເນາະ, ເຮັດເລີຍເນາະ, ພະຍາຍາມຮຽນຮູ້ຫຼາກຫຼາຍເນາະ. ເລີ່ມເລີຍເນາະ. ຖ້າເຈົ້າອາຍຸ 20 ປາຍປີເນາະ ຫຼືວ່າເປັນຄົນ Gen X ແລ້ວ ເຂົ້າອາຍຸ 30 ປາຍ 40 ປາຍຈັ່ງຊີ້ ກະໂຟກັສທີ່ປັດຈຸບັນເນາະ, ເຮັດແນວໃດໃຫ້ຕົວເອງເນາະດີຂຶ້ນເນາະ ຫຼືວ່າລູກຫຼານຂອງຕົວເອງນະດີຂຶ້ນເນາະ, ຫຼືວ່າສັງຄົມທີ່ເຮົາຢູ່ເນາະ ເຮັດແນວໃດໃຫ້ມັນດີຂຶ້ນເນາະ. ເຮົາຄວນເລີ່ມຕັ້ງແຕ່ມື້ນີ້ເນາະ. ຄິດແນວໃດໃຫ້ເລີ່ມເນາະ, ມີໄອເດຍດີສ່ຳໃດກໍຕ້ອງໃຫ້ເລີ່ມເນາະ, ແລ້ວເຮົາຈະບໍ່ໄດ້ເສຍດາຍເນາະ. ຫຼືວ່າເຮົາມີຂໍ້ຄິດຄາໃຈບໍ່ຈັ່ງຊີ້ເນາະ, ເຮົາກໍຕ້ອງໄປປຶກສາຫາລືກັນເນາະ, ໃຫ້ເລີ່ມຕັ້ງແຕ່ມື້ນີ້ເລີຍເນາະ. ຂໍແຕ່ເຮົາເລີ່ມ ເຮົາຈະບໍ່ໄດ້ເສຍໃຈ, ຂໍແຕ່ເຮົາລອງ ເຮົາຈະໄດ້ບົດຮຽນ ແລະ ປະສົບການມາເປັນບົດຮຽນໃຫ້ກັບເຮົາເນາະ.